ກະມື້ນີ້ຍ່າງມາເກັບດອກກະຈຽວເນາະ ກະເຫັນແລ້ວດອກໜຶ່ງເນາະ. ອັນນີ້ຈະເປັນດອກກະຈຽວ ມາເກັບດອກກະຈຽວ ໄດ້ຫຼາຍເຕີບບໍ່? ເຍາະເບິ່ງເດ້. ນີ້ກະດອກໜຶ່ງ ເຍາະເບິ່ງ ເຍາະເບິ່ງ. ແບ້ເບິ່ງ ມັນຈະເປັນດອກກະຈຽວບ້ານໆເຮົາເນາະ ດອກກະຈຽວນີ້. ສະຖານທີ່ ຍ່າງໄປ ເດ້ ຫາກະດອກໜຶ່ງອີກ. ອັນນີ້ກໍຄືເລາະຊອກຫາດອກກະຈຽວເນາະ ເຊິ່ງອັນນີ້ເປັນປ່າ ນີ້ເຈີລະດອກໜຶ່ງເດ້ ດອກກະຈຽວ. ທີ່ເກັບເຮົາຈະດຶງຂຶ້ນມາແບບນີ້ເນາະ ອັນນີ້ຈະເປັນດອກຈູມ ງາມດີ. ນີ້ກໍດອກໜຶ່ງອີກເນາະ ໃສ່ລະນີ້ ນີ້ ເຊິ່ງມື້ນີ້ເຮົາໄດ້ມາເກັບຢູ່ສອງຄົນເນາະ ກັບແມ່. ອັນນີ້ຄືສະຖານທີ່ປ່າເນາະ ດອກກະຈຽວເກີດຫຼາຍເນາະ ແຕ່ວ່າເຂົາເຈົ້າໄດ້ເກັບໄປຫຼາຍງວດແລ້ວເນາະ. ອັນນີ້ກໍຄືທີ່ມາຂອງຄຳວ່າດອກກະຈຽວບານເນາະ ນີ້ກໍຄືນີ້ ບານແລ້ວເນາະ ປາມັນເນາະ ເອົາບໍ່ໄດ້ ບານ. ເຊິ່ງດອກກະຈຽວບານກໍມີຢູ່ຫຼາຍເນາະ ອັນນີ້ກໍຄືດອກໜຶ່ງ ອັນນີ້ກໍຄືກຳລັງອອກມາໃໝ່ເນາະ ນີ້ ອັນນີ້ກໍຄືໃຊ້ງານໄດ້ເນາະ ເຊິ່ງເຮົາໄດ້ເກັບແລ້ວເນາະ ຢູ່ຕະກ້າໄດ້ຫຼາຍເຕີບເນາະ. ນີ້ຄືດອກກະຈຽວເນາະ ທີ່ກິນໄດ້ເນາະ. ນີ້ຈະເປັນດອກກະຈຽວພື້ນບ້ານ ບ້ານໆເນາະ. ນີ້ມັນເກີດຢູ່ປ່າ ນີ້ຄືປ່າດອກກະຈຽວ. ເຊິ່ງມື້ນີ້ເປັນວັນທີ່ວັນພັກເນາະ ກໍເລີຍເລາະມາຫາດອກກະຈຽວ ຈ້ຳກັບປົ່ນກົບຍາມແລງເນາະ. ເຊິ່ງເຮົາກໍໄດ້ຊອກຫາໄປເລື້ອຍໆເນາະ ກໍເຈີອີກດອກໜຶ່ງເນາະ ງາມສວຍດີ. ອັນນີ້ຈະເປັນປ່າໂຄກເນາະ ເຊິ່ງມີສັດປ່າຫຼາຍຊະນິດຢູ່ເນາະ. ແຕ່ກ່ອນປ່າໄມ້ໂຄດຫຼາຍ ແຕ່ວ່າດຽວນີ້ຍັງເຫຼືອແຕ່ປ່າໄມ້ບໍ່ຫຼາຍປານໃດເນາະ. ຈະເປັນຮູບຮ່າງລັກສະນະຂອງດອກກະຈຽວເນາະ ຈູມເນາະ ເດ້ ສອງດອກ ມີດອກໜຶ່ງ ດອກທີສອງ ດອກທີສາມ ຈູມເນາະ. ວິທີການເກັບເນາະ ກະຊິປະມານນີ້ ດຶງເຮັດຈັ່ງຊີ້ເນາະ ປິດຈັ່ງຊີ້ເນາະ ດຶງຂຶ້ນມາຂວັນ. ອັນນີ້ຈະເປັນດອກກະຈຽວຈູມເນາະ ສວຍງາມດີເນາະ ນີ້ ສວຍງາມ. ຍ່າງມາກໍມາເຈີສອງດອກຮຽງກັນເນາະ ສວຍເນາະ ຄູ່ກັນເນາະ. ນີ້ກໍເລີຍຂໍເພິ່ນນະ ຂໍແດ່ເດີສອງອັນນີ້ ນີ້ ຄູ່ກັນເນາະ ຕົວຕ່ຳຕົວສູງ. ເຈີດອກກະຈຽວບານນີ້ດອກໜຶ່ງເນາະ ເຊິ່ງເຮົາໄດ້ຫາໄປເລື້ອຍໆເນາະ ເພາະວ່າມີອ້າຍທາງບໍລິຄຳໄຊເນາະ ເພິ່ນສັ່ງຢາກໄດ້ດອກກະຈຽວເນາະ ຢາກໄດ້ເນາະ ກໍເລີຍເກັບໄປຕ້ອນລາວເນາະ ກະຊິຫາປະມານສ່ຳໜຶ່ງ. ແຕ່ລາວກໍສັ່ງຫົວມັນນຳເນາະ ລາວໃຫ້ຂຸດຫົວປະມານ 10 ປາຍຫົວເນາະ ເຮົາກໍໄດ້ຫາໄປເລື້ອຍໆເນາະ ເພາະວ່າຈຸດນີ້ມື້ວານນີ້ເຮົາກໍໄດ້ຫາແລ້ວເນາະ ໄດ້ຫຼາຍເຕີບ ແລ້ວມັນກໍປົ່ງໃໝ່ອີກເດ້. ນີ້ ສວຍງາມດີເນາະ ສ່ຳນີ້ ນີ້ ຕອນນີ້ເວລາ 5 ໂມງແລງເນາະ ເຊິ່ງໃຜຕ້ອງການຢາກໄດ້ກໍສາມາດທັກຫາໄດ້ເນາະ. ດຽວຊິເກັບໄປຝາກໄປຕ້ອນໃຫ້. ເຊິ່ງຈຸດນີ້ມັນກໍມີຫຼາຍຢູ່ເນາະ ຢູ່ ສປປ ລາວ ຢູ່ບ້ານໂພນສະອາດ ເມືອງສະໜາມໄຊ ແຂວງອັດຕະປືເນາະ. ກໍຄືຫຼາຍເນາະ ອີກຈັກໜ້ອຍປະມານອີກ 10 ມື້ ຫຼືວ່າອາທິດໜຶ່ງນີ້ເນາະ ເຫັດເຜາະມັນອາດຈະອອກຈຸດນີ້ແຫຼະ ອອກຫຼາຍ. ອັນນັ້ນກໍຈະເປັນກະຕ່າເຮົາເນາະ ຕະກ້າເຮົາ ທີ່ເຮົາໄດ້ເກັບໄວ້ເນາະ ເຊິ່ງເຮົາໄດ້ເກັບໄວ້ກໍຫຼາຍເຕີບເລີຍເນາະເດ້ ນີ້ ເຊິ່ງໄດ້ຂຸດຫົວມັນມາພ້ອມເນາະ ນີ້ ລັກສະນະມັນນີ້ ຫົວມັນ ນີ້ຈະເປັນຫົວດອກກະຈຽວເນາະ ນີ້ເດ້. ອັນນີ້ຫົວ ຮູບຮ່າງລັກສະນະເນາະ ນີ້ ດອກກະຈຽວເນາະ ສວຍງາມ ນີ້ເນາະ ຫົວເພິ່ນເນາະ ຫົວເພິ່ນເປັນລັກສະນະແບບນີ້ເນາະ ນີ້. ເຊິ່ງເຮົາຫາໄດ້ກໍຫຼາຍເຕີບຢູ່ເນາະ ແຕ່ວ່າຢູ່ໂຊນອັນແມ່ລາວຫາອີກ ປ້າລາວຫາເນາະ. ອັນນີ້ຈະເປັນພື້ນທີ່ເນາະ ເກັບອີກກ່ອນດອກໜຶ່ງນີ້ ສວຍງາມຢູ່.